ໃໝ່ໆ ລົງມາໄລ່ມາບີບກັນເລີຍ. ໂອ້ ຈັງຫວະນີ້ລາກຫຼຸດສອງສາມແລ້ວ ໄປບໍ່ໄດ້ຈັງຫວະນີ້. ເປັນທັງທິນນະກອນທີ່ ມີໂອກາດຢູ່ ມາໂນລົມ ໂອ້ຍ ບາດນັ້ນຮະ ເອົາ ຄວັນຕາ ໂອ້ຍ ບາດໃໝ່ເລີຍ ໄລ່ຊ່ວຍ ເຈັນທອງເຂົ້າໄປບັງ ຈັງຫວະນີ້ເຂົ້າໄປສຽບ ໄປສະກັດທາງອານັນ. ເຈັນທອງໄດ້ບັດເຫຼືອງ. ແມ່ນບໍ່ຖືກຍິງໄກ ກໍຄົງຈະຍັງ 0-0 ຢູ່ປັດຈຸບັນນີ້ ແຕ່ວ່າຕອນນີ້ຕາມຫຼັງ 0-1. ເຮົາຕ້ອງບີບເອົາບານມາຫຼິ້ນຄືນໃຫ້ໄດ້ໄວ. ໃໝ່ອີກແລ້ວ ມື້ນີ້ໃໝ່ຫຼາຍເລີຍ. ກຳມະການເປົ່ານີ້ໃໝ່ຫຼາຍ ຫຼາຍອີ່ຫຼີ ຈົນເກມມັນຢຸດ ຈົນລົບກວນສະມາທິຂອງນັກກິລາ. ໂອ້ ມາເລີຍ ບໍ່ຜ່ານກອງຫຼັງ. ໃໝ່ ໂອ້ໂຫ ສາຍຊົນໄດ້ບັດເຫຼືອງເລີຍຕອນນີ້. ຈັງຫວະທີ່ສາຍຊົນນັ້ນໄປໜູນຫຼັງຂອງນັກສຶກສາຂອງໄທ ຜູ້ຕັດສິນເປົ່າແລ້ວ ສາຍຊົນບໍ່ຢຸດເວົ້າ ມາແຈກໃບເຫຼືອງໃຫ້ໄດ້ອີກໃບໜຶ່ງ ນັກສຶກສາຂອງລາວ. ໂອ້ ຈັງຫວະນີ້ຕ້ອງຊົມເຊີຍເທີນທອງເລີຍ. ຈັງຫວະທີ່ທາງດ້ານແທນທອງໄປສະກັດເອົາ ພະຍາຍາມຈະໄປເລັ່ງໃຫ້ນັກສຶກສາຂອງໄທນັ້ນລຸກຂຶ້ນ. ຕ້ອງພະຍາຍາມຄວບຄຸມອາລົມສະຕິຂອງຕົວເອງໄວ້ໃຫ້ໄດ້ ນັກກິລາບໍ່ຕ້ອງໄປຮ້ອນໄປຕາມເກມ. ເວລານັ້ນກໍຍັງມີເຫຼືອ ກອງເຊຍກໍຍັງຄອຍສົ່ງສຽງເຊຍໃຫ້ກຳລັງໃຈນັກກິລາ. ສ່ວນວ່າຜູ້ຫຼິ້ນສຳຮອງເຮົາຍັງຄົງມີໂອກາດທີ່ຈະລົງມາ ມີໝາຍເລກ 14 ທາງດ້ານຈັນທະພອນ ເປັນຜູ້ຫຼິ້ນທີ່ວ່າມີຄວາມໄວ ເບິ່ງວ່າຈະຖືກສົ່ງລົງມາຫຼືບໍ່. ກໍເປັນທັງໝາຍເລກ 17 ອະພິວັດ ຜູ້ທີ່ຍິງສີ່ປະຕູໃນນັດທີ່ ກໍເປັນທັງໝາຍເລກ 17 ອະພິວັດ ຜູ້ທີ່ຍິງສີ່ປະຕູໃນນັດທີ່ ຜ່ານຍາວມາແລ້ວ ເອົາແລມໂບ້ນີ້ມາຫ້ອຍໄວ້ເລີຍ ເພື່ອເປີດທາງ ທີ່ສົມປອງ. ແກ້ວວຽງເພັດເຂົ້າມາຕັດບານທີ່ປະເສີດສັກ ປະເສີດສັກທະລຸມາ ໂອ້ຍ ບານ ແກ້ວວຽງເພັດມາທີ່ ມາຕັ້ງຫຼັກຢູ່ທີ່ປະເສີດສັກ. ເອົາລະ ທາງໜ້າພ້ອມແລ້ວ ຕອນນີ້ປະເສີດສັກຈະຈ່າຍອອກມາທາງໃດ? ອ້າວ ຄວັນຕາຢືນຢູ່ທາງພີ້ ບໍ່ຈ່າຍ ອອກທາງບໍ່ມີຄົນ. ໂອ້ ນີ້ແຫຼະໄປຮ້ອນຕາມເກມ ເບິ່ງບໍ່ລະອຽດ ການຈ່າຍບານໄປຈັງຫວະນີ້ ທາງດ້ານແສງດາວນັ້ນຍັງບໍ່ໄດ້ຂຶ້ນມາ ປະເສີດສັກຈະຖິ້ມໄປທາງດ້ານຊ້າຍໃຫ້ແກ່ແສງດາວ ລູກນັ້ນກໍເລີຍອອກໄປຊື່ໆ. ເອົາລະ ເຈັບອີກແລ້ວຕອນ ໂອ້ ເວລານັ້ນ 90 ນາທີ ການແລ່ນມັນອາດຈະມີການເມື່ອຍ ການລ້າ ຂາກໍຈະປັ່ນ. ຖ້າຫຼິ້ນເກມແນວນີ້ມັນໄປບໍ່ໄດ້ໄກ ຄືຕ້ອງສູ້ດ້ວຍກິລາອີ່ຫຼີ ບໍ່ຕ້ອງສູ້ກັນດ້ວຍແບບລັກສະນະກໍວ່າເກມນອກອັນນີ້ນະ ຄືຖ້າວ່າຍັງເປັນແນວນີ້ຢູ່ ໄປບໍ່ໄດ້ໄກ. ຄືແທັກຕິກແບບນີ້ນີ້ ໃນໂລກອັນນີ້ເຂົາເຈົ້າເຊົາໃຊ້ກັນລະ ອັນເຈັບແລ້ວນອນບໍ່ໂຕ ຖືວ່າເປັນບານເຕະທີ່ລ້າຫຼັງ. ນັກສຶກສາຂອງໄທຍັງຫຼິ້ນຢູ່ໃນສະໜາມ 10 ຄົນ, ຄົນໜຶ່ງແມ່ນເຈັບ, ຍັງລໍຖ້າການປ່ຽນຜູ້ຫຼິ້ນສຳຮອງລົງໄປຕອນນີ້. ໄດ້ຜູ້ຫຼິ້ນສຳຮອງລົງໄປກໍຄືໝາຍເລກ 6 ຈັບຢູ່ ເມື່ອກີ້ກໍມີໂອກາດໄດ້ຍິງປະຕູ. ໂອ້ ທີນະກອນໄປຈັບບານເຂົ້າທາງເລີຍຕອນນີ້. ຍິງ ແສງອາທິດເຊບເອົາໄວ້ໄດ້ສວຍງາມ. ມີແກ້ວວຽງເພັດ ຕັດພາ ໂອ້ ບານບໍ່ໂດ່ງເລີຍເນາະ ເສຍຈັງຫວະໄປ. ແລ້ວຕອນນີ້ເປັນໂອກາດ ໂອ້ ອັນຕະລາຍຕອນນີ້. ອະນຸສັກລາກໄປເລືອກມຸມຍິງ ຖືວ່າຈົບເລີຍຕອນນີ້. ຫຼັງຈາກທີ່ວ່າບຸກໜຶ່ງບຸກເພີນ ລືມທາງແດນຫຼັງເລີຍ ນັກສຶກສາຂອງມະຫາວິທະຍາໄລຂອງລາວ. ແລະກໍຖືວ່ານັກສຶກສາຂອງມະຫາວິທະຍາໄລຂອງໄທກໍມາຍິງປິດທ້າຍດ້ວຍໝາຍເລກ 12.